ວັນທີ 11 ພຶດສະພາ, ສະພາປະຊາຊົນແຂວງຫຼວງນ້ຳທາໄດ້ລົງມອບເຄື່ອງບັນເທົາທຸກໃຫ້ໂຮງຮຽນສາມັນກິນນອນຊົນເຜົ່າເມືອງນາແລ, ເຊິ່ງນຳພາທີມງານໂດຍທ່ານ ໄຊພອນ ຄຸນສີລະເຮືອງ ຮອງເລຂາພັກແຂວງ, ປະທານສະພາປະຊາຊົນແຂວງຫຼວງນ້ຳທາ, ໃຫ້ກຽດເຂົ້າຮ່ວມຂອງທ່ານ ບຸນປີ ໄລປະເສີດ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງນາແລ, ມີຂະແໜງການທີ່ກ່ຽວຂ້ອງຂັ້ນແຂວງ, ຂັ້ນເມືອງ, ຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມທັງໝົດ 200 ກວ່າຄົນ. ເຄື່ອງທີ່ນຳມາມອບໃນຄັ້ງນີ້ ມີເຄື່ອງອຸປະໂພກບໍລິໂພກ ປະກອບມີຜ້າຫົ່ມ, ໂສ້ງວອມ, ເຂົ້າສານ, ປ໋ອງປາ, ໝີ່, ສະອິ້ວ, ແຟັບ, ສະບູ, ຢາຖູແຂ້ວ, ໄມ້ຖູແຂ້ວ ແລະ ອື່ນໆ, ລວມມູນຄ່າທັງໝົດ 11 ລ້ານ 9 ແສນກວ່າກີບ, ເຊິ່ງແມ່ນທຶນຂອງອົງການກາແດງແຂວງຫຼວງນ້ຳທາ. ໃຫ້ກຽດມອບໂດຍທ່ານ ໄຊພອນ ຄຸນສີລະເຮືອງ ສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 3 ແຂວງຫຼວງນ້ຳທາ, ຕາງໜ້າຮັບໂດຍທ່ານ ບຸນປີ ໄລປະເສີດ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງນາແລ, ເຊິ່ງທ່ານໄດ້ສະແດງຄວາມຂອບອົກຂອບໃຈທີ່ທາງຂັ້ນເທິງໄດ້ເຫັນຄວາມສຳຄັນ ນຳເອົາເຄື່ອງອຸປະໂພກບໍລິໂພກມາມອບໃຫ້ໃນຄັ້ງນີ້ ເພື່ອເປັນການກະຕຸກຊຸກຍູ້ ແລະ ຊ່ວຍເຫຼືອເດັກກຳພ້າກຳພ້ອຍ, ເດັກດ້ອຍໂອກາດ ແລະ ເຂດຊົນນະບົດຫ່າງໄກສອກຫຼີກ ແລະ ເດັກທຸກຍາກຂາດເຂີນ ໄດ້ມີຊີວິດການເປັນຢູ່ທີ່ດີຂຶ້ນ ແລະ ໄດ້ຮັບການສຶກສາຢ່າງທົ່ວເຖິງ.